ດຕັ້ງເຫຼັກໄຫຼ ຫຼໍ່ຫຼອມຢູ່ໃນແປວໄຟສົງຄາມ ຫຸ້ມກໍ່ອາແອມຫຼືນາມ 50 ປີຜ່ານຜົນງານຫຼວງຫຼາຍ ເຄິ່ງສະຕະວັດ ປະຕິບັດໜ້າທີ່ມີໄຊ ລົດຕັ້ງຫຸ້ມກໍ່ເຕີບໃຫຍ່ ທ່າມກາງແປວໄຟສົງຄາມຮຸກຮານ ເຂົ້າເຖິງເສັ້ນໄຊ. ຍ້ອນຄວາມຮຽກຮ້ອງຕ້ອງການຂອງປະເທດຊາດ ໃນຂະບວນການຕໍ່ສູ້ປົດປ່ອຍຊາດ ຕ້ານພວກຈັກກະພັດລ່າເມືອງຂຶ້ນ ແລະ ພວກລູກແຫຼງຕີນມືຂອງພວກເຂົາ, ໂດຍພາຍໃຕ້ການນຳພາອັນປີຊາສາມາດສະຫຼາດສ່ອງໃສຂອງພັກປະຊາຊົນປະຕິວັດລາວ ແລະ ກ່ອນໜ້ານີ້ 55 ປີ ຄືໃນວັນທີ 1 ຕຸລາ 1961 ກອງຮ້ອຍ 161 ເຊິ່ງເປັນກອງທຳອິດຂອງເຫຼົ່າຮົບລົດຕັ້ງຍານເກາະ ໄດ້ຮັບການປະກາດສ້າງຕັ້ງຂຶ້ນຢູ່ບົນດິນແດນແຂວງຊຽງຂວາງວິລະຊົນ. ດ້ວຍນ້ຳໃຈຮັກຊາດ, ຮັກບ້ານເກີດເມືອງນອນ, ໄປພ້ອມກັບນ້ຳໃຈຄຽດແຄ້ນຕໍ່ພວກຈັກກະພັດຜູ້ຮຸກຮານ. ໃນນີ້, ເຖິງແມ່ນກຳລັງເຫຼົ່າຮົບຍັງອ່ອນນ້ອຍ, ພະນັກງານນັກຮົບເຫຼົ່າຮົບລົດຕັ້ງຍານເກາະ ໄດ້ພ້ອມກັນຕັດສິນໃຈເດັດດ່ຽວສູ້ຮົບຢ່າງວິລະອາດຫານ ໂດຍບໍ່ຢ້ານກົວຕໍ່ສິ່ງໃດໆ, ທັງສູ້ຮົບ, ທັງປັບປຸງກໍ່ສ້າງກຳລັງຂອງຕົນຢ່າງບໍ່ຮູ້ອິດຮູ້ເມື່ອຍ. ເຫຼົ່າຮົບລົດຕັ້ງຍານເກາະ ຍິ່ງສູ້ຮົບເທົ່າໃດກໍຍິ່ງເຕີບໃຫຍ່ເຂັ້ມແຂງ, ຍິ່ງຕີກໍຍິ່ງຊະນະ. ຈາກບັ້ນຮົບນີ້ໄປສູ່ບັ້ນຮົບໃໝ່, ພ້ອມກັບເຫຼົ່າຮົບອື່ນໃນກຳລັງປະກອບອາວຸດ ແລະ ປະຊາຊົນບັນດາເຜົ່າ, ອັນໄດ້ເຮັດໃຫ້ພວກສັດຕູ ແລະ ລູກແຫຼງຕີນມືຂອງພວກເຂົາປະລາໄຊຢ່າງເຈັບແສບ, ກ້າວໄປເຖິງການທ້ອນໂຮມປະເທດຊາດ, ສ້າງຕັ້ງລະບອບໃໝ່ຢ່າງສະຫງ່າຜ່າເຜີຍ. ເຂົ້າເຖິງເສັ້ນໄຊ ດັ່ງຄວາມຕັ້ງໃຈມຸ່ງມາດ, ຍ້ອນມີການນຳສະຫຼາດ, ປີຊາສາມາດຂອງພັກນຳພາ. ຜົນງານຮັບໃຊ້ ເພື່ອເປັນການທົບທວນຄືນຜົນງານ ແລະ ເສີມຂະຫຍາຍມູນເຊື້ອອັນສະຫງ່າອົງອາດ ວິລະອາດຫານຂອງກອງທັບ ກໍຄືເຫຼົ່າຮົບລົດຕັ້ງຍານເກາະ ເພື່ອເຊີດຊູຄັນທຸງປະຕິວັດ, ປູກຈິດສຳນຶກໃຫ້ຄົນຮຸ່ນຫຼັງ, ໃຫ້ພະນັກງານນັກຮົບ ແລະ ທຸກຊັ້ນຄົນ, ໂດຍສະເພາະແມ່ນຊາວໜຸ່ມເຍົາວະຊົນ ໄດ້ຮັບຮູ້ພາລະກຳປະຫວັດສາດ ບົນເສັ້ນທາງແຫ່ງການຕໍ່ສູ້ປົດປ່ອຍຊາດໃນເມື່ອກ່ອນ ແລະ ພາລະກິດແຫ່ງການປົກປັກຮັກສາ ແລະ ພັດທະນາປະເທດຊາດໃນປັດຈຸບັນ. ໃນໂອກາດລະນຶກວັນສ້າງຕັ້ງເຫຼົ່າຮົບລົດຕັ້ງຍານເກາະ ໝູນວຽນມາເຖິງອີກວາລະໜຶ່ງ ຄືວັນທີ 1 ຕຸລາ 1961 ຫາ 1 ຕຸລາ 2016 ຄົບຮອບ 55 ປີ, ກົມລົດຕັ້ງຍານເກາະຈຶ່ງໄດ້ສ້າງຂະບວນການຕ່າງໆ ເພື່ອຄຳນັບຊົມເຊີຍ ແລະ ລະນຶກເຖິງວັນສ້າງຕັ້ງເຫຼົ່າຮົບລົດຕັ້ງຍານເກາະ. ໃນນີ້ໄດ້ເປີດກອງປະຊຸມສະຫຼຸບຖອດຖອນບົດຮຽນຄັ້ງທີ 6 ຂອງເຫຼົ່າຮົບລົດຕັ້ງຍານເກາະຂຶ້ນ ຢູ່ທີ່ກອງພັນໃຫຍ່ລົດຕັ້ງຍານເກາະ 661 ໂດຍການເປັນປະທານຂອງທ່ານພັນເອກ ບົວວັນ ບຸດທະຈັນໂທ ຫົວໜ້າກົມລົດຕັ້ງຍານເກາະ, ພ້ອມດ້ວຍພະນັກງານຫຼັກແຫຼ່ງ, ພະນັກງານອາວຸໂສບຳນານ ແລະ ແຂກເຂົ້າຮ່ວມ. ກອງປະຊຸມສະຫຼຸບຖອດຖອນບົດຮຽນໃນຄັ້ງນີ້ ໄດ້ສະຫຼຸບຄືນການຈັດຕັ້ງນຳພາບັນຊາວຽກງານປັບປຸງກໍ່ສ້າງເຫຼົ່າຮົບໃນໄລຍະ 5 ປີທີ່ຜ່ານມາ, ປີ 2011 ຫາ 2015 ແລະ ທິດທາງແຜນການ 5 ປີໃນຕໍ່ໜ້າຄື 2016 ຫາ 2020 ແລະ ວາງເນື້ອໃນຂໍ້ແຂ່ງຂັນບຸກທະລຸຕາມເນື້ອໃນສີ່ໜ້າທີ່ໃຫຍ່ 26 ແຜນການທີ່ຄະນະພັກກະຊວງປ້ອງກັນປະເທດວາງອອກໃຫ້ປາກົດຜົນເປັນຈິງ. ຜັນຂະຫຍາຍມະຕິກອງປະຊຸມໃຫຍ່ຄັ້ງທີ 10 ຂອງພັກ ແລະ ມະຕິກອງປະຊຸມໃຫຍ່ຄັ້ງທີ 4 ຂອງອົງຄະນະພັກກະຊວງປ້ອງກັນປະເທດວາງອອກ ແລະ ໂດຍສະເພາະແມ່ນທິດທາງຍຸດທະສາດວຽກງານປ້ອງກັນຊາດແຕ່ນີ້ເຖິງປີ 2025 ແນໃສ່ກໍ່ສ້າງກອງທັບປະຊາຊົນລາວໃຫ້ກາຍເປັນກອງທັບປະຕິວັດມີແບບແຜນທັນສະໄໝເທື່ອລະກ້າວ. ສະນັ້ນ, ກອງປະຊຸມຂອງເຫຼົ່າຮົບພວກເຮົາໃນຄັ້ງນີ້ໄດ້ກາຍເປັນວັນດຳເນີນຊີວິດການເມືອງອັນສຳຄັນອັນໜຶ່ງໃນໄລຍະ 5 ປີຜ່ານມາ, ແນໃສ່ຕີລາຄາໝາກຜົນໄດ້ຮັບ ຜ່ານການຈັດຕັ້ງຜັນຂະຫຍາຍມະຕິຜົນສຳເລັດຂອງກອງປະຊຸມສະຫຼຸບຖອດຖອນຄັ້ງທີ 5 ຂອງເຫຼົ່າຮົບໃນປີ 2011 ທີ່ຜ່ານມາ. ຕີລາຄາຂະບວນການຈັດຕັ້ງແຂ່ງຂັນກໍ່ສ້າງກົມກອງຮອບດ້ານ, ໂດຍສະເພາະແມ່ນການຫັນເອົາສີ່ແຜນງານໃຫຍ່ 26 ໂຄງການທີ່ຄະນະພັກກະຊວງປ້ອງກັນປະເທດວາງອອກ ລົງສູ່ການເຄື່ອນໄຫວຊີວິດຕົວຈິງຂອງກົມກອງເຫຼົ່າລົບໃຫ້ປາກົດຜົນເປັນຈິງ. ໄປພ້ອມໆກັນນີ້, ກົມລົດຕາງຍານເກາະກໍໄດ້ຈັດການແຂ່ງຂັນກິລາສິລະປະວັນນະຄະດີຂຶ້ນ ຢູ່ທີ່ກອງພັນໃຫຍ່ລົດຕາງຍານເກາະ 661 ນະຄອນຫຼວງວຽງຈັນ. ໃນນີ້ມີກິລາສີ່ປະເພດຄື ບານສົ່ງ, ກະຕໍ້, ເປຕັງ ແລະ ແລ່ນກະເປົາ. ກິລາການທະຫານມີສອງປະເພດຄື ມ້າງປະກອບອາວຸດ ແລະ ຕັດຕໍ່ໂສ້ລົດຕັງ, ເຊິ່ງເລີ່ມແຕ່ວັນທີ 19 ຫາ 28 ຕຸລາ 2016 ໂດຍການເຂົ້າຮ່ວມຂອງທ່ານພັນເອກ ບົວວັນ ບຸດທາຈັນໂທ ຫົວໜ້າກົມລົດຕາງຍານເກາະ ແລະ ພະນັກງານນັກຮົບມາຈາກເຫຼົ່າຮົບລົດຕາງຍານເກາະເຂົ້າຮ່ວມຢ່າງຫຼວງຫຼາຍ. ການແຂ່ງຂັນກິລາແຕ່ລະປະເພດແມ່ນດຳເນີນໄປດ້ວຍບັນຍາກາດຄຶກຄື້ນຟົດຟື້ນ ຈາກກອງເຊຍຂອບສະໜາມ ກະຕຸກຊຸກຍູ້ໃຫ້ນັກກິລາຂອງຕົນເອງຍາດເອົາໄຊຊະນະ. ນີ້ແມ່ນການປຸກລະດົມແນວຄິດຈິດໃຈຂອງພະນັກງານນັກຮົບ, ສ້າງໄດ້ຄວາມສາມັກຄີຮັກແພງກັນລະຫວ່າງກົມກອງຕໍ່ກົມກອງ. ບົດບາດສອງຍຸດທະສາດປົກປັກສ້າງສາ ທັນສະໄໝວ່ອງໄວກ້າວໜ້າ ເປັນລົດເຫຼັກກ້າປ້ອງກັນບ້ານເມືອງ. ລົດຕາງຍານ ຈາກຂະບວນການກິລາ ມາໃນຕອນຄ່ຳຂອງວັນທີ 20 ຕຸລາ 2016 ກໍໄດ້ມີການແຂ່ງຂັນສິລະປະວັນນະຄະດີ ຢູ່ທີ່ກອງພັນໃຫຍ່ 661 ກົມກອງໃນທົ່ວເຫຼົ່າຮົບຫົກຄະນະເຂົ້າຮ່ວມແຂ່ງຂັນ. ການແຂ່ງຂັນສິລະປະວັນນະຄະດີໃນຄັ້ງນີ້ມີ 32 ລາຍການ, ໃນນີ້ຮ້ອງເພງ ແລະ ຂັບລຳ 26 ລາຍການ, ຟ້ອນລວມໝູ່ຫົກລາຍການ. ການແຂ່ງຂັນໄດ້ດຳເນີນໄປດ້ວຍບັນຍາກາດເບີກບານມ່ວນຊື່ນ. ລາຍການທີ່ນຳມາສະແດງໃນຄັ້ງນີ້ ລ້ວນແລ້ວແຕ່ເປັນການປະດິດຄິດແຕ່ງຂອງແຕ່ລະຄະນະ, ທັງສ່ອງແສງໃຫ້ເຫັນເຖິງວີລະກຳອັນລ້ຳເລີດຂອງກອງທັບ, ມູນເຊື້ອຂອງເຫຼົ່າຮົບລົດຕາງຍານເກາະ, ວັດທະນະທຳຮີດຄອງປະເພນີອັນດີງາມຂອງຊາດລາວເຮົາ. ພິເສດແມ່ນຊົມການສະແດງເຕັ້ນແມ່ເຮືອນເຫຼົ່າຮົບລົດຕາງຍານເກາະ ເພື່ອເປັນການສ້າງສີສັນໃຫ້ແກ່ການສະເຫຼີມສະຫຼອງວັນສ້າງຕັ້ງເຫຼົ່າຮົບ. ມາຮອດໄລຍະທ້າຍຂອງຂະບວນການ ໄດ້ຈັດໃຫ້ມີການສະແດງຄວາມສາມາດຂອງພາຫະນະສູ້ຮົບ ເປັນຕົ້ນແມ່ນການສະແດງຍຸດທະວິທີເຄື່ອນທັບຂອງລົດຕັງຫຸ້ມເກາະຜ່ານແມ່ນ້ຳ ແລະ ຜ່ານບັນດາສິ່ງກີດຂວາງຕ່າງໆ, ຜ່ານຂຸມຄອງຂຸມບົມ, ຜ່ານຄ້ອຍຊັນ, ຄ້ອຍຍ່ຽງ ແລະ ປິ່ນອ້ອມ 360 ອົງສາ. ຫຼໍ່ຫຼອມຢູ່ໃນແປວໄຟສົງຄາມ ຫຸ້ມກໍອາແອມລືນາມ 50 ປີຜ່ານຜົນງານຫຼວງຫຼາຍ ເຄິ່ງສະຕະວັດປະຕິບັດໜ້າທີ່ມີໄຊ ລົດຕັງຫຸ້ມກໍເຕີບໃຫຍ່ ທ່າມກາງແປວໄຟສົງຄາມຮຸກຮານ ເຮົາເຖິງເສັ້ນໄຊ ດັ່ງຄວາມຕັ້ງໃຈມຸ່ງມາ ຍ້ອນມີການນຳສະຫຼາດ ປີຊາສາມາດຂອງພັກນຳພາ ຜົນງານຮັບໃຊ້ຍາດມາໄດ້ 50 ປີມາ ປະດັບເອໃຫ້ງາມສະຫງ່າ ເຫຼົ່າລົບເກັ່ງກ້າເຮົາສະຫຼອງໄຊ ວັນທີ 1 ການສະແດງດັ່ງກ່າວ ນອກຈາກເປັນການທົດສອບຄວາມສາມາດ, ສະມັດຕະພາບເຕັກນິກຂອງພາຫະນະແຕ່ລະຊະນິດແລ້ວ, ຍັງເປັນການທົດສອບດ້ານຄວາມສາມາດຂອງນັກຮົບລົດຕາງຍານເກາະໃນການບັນຊາ ແລະ ຂັບຂີ່ພາຫະນະສູ້ຮົບຢູ່ທຸກສະພາບພູມິປະເທດຕົວຈິງ ໃຫ້ມີຄວາມຊຳນິຊຳນານ. ຂະ ະບວນການຈັດຕັ້ງສະເຫຼີມສະຫຼອງວັນສ້າງຕັ້ງເຫຼົ່າຮົບລົດຕາງຍານເກາະຄົບຮອບ 55 ປີ ໃນປີ 2016 ເປັນເຫດການສຳຄັນທາງດ້ານການເມືອງຂອງຊາດ, ຂອງພັກ ແລະ ຂອງກອງທັບປະຊາຊົນລາວ. ເປັນການໂຄສະນາສຶກສາອົບຮົມການເມືອງແນວຄິດຂອງພະນັກງານນັກຮົບໃນກອງທັບປະຊາຊົນລາວ. ເວົ້າສະເພາະແມ່ນໃນເຫຼົ່າຮົບລົດຕາງຍານເກາະ ໃຫ້ຮັບຮູ້ເຖິງທາດແທ້ມູນເຊື້ອປະຕິວັດ, ຜົນງານທີ່ສະຫງ່າລາສີຂອງພະນັກງານຮຸ່ນກ່ອນຍາດມາໄດ້ ແລະ ການເຕີບໃຫຍ່ຂະຫຍາຍຕົວຂອງເຫຼົ່າຮົບ, ພ້ອມທັງສືບຕໍ່ເສີມຂະຫຍາຍຜົນງານດັ່ງກ່າວ ດ້ວຍການຝຶກຝົນຫຼໍ່ຫຼອມຕົນເອງ ໃຫ້ກາຍເປັນພະນັກງານທີ່ດີຂອງພັກ, ຂອງກອງທັບ, ອອກແຮງປັບປຸງກໍ່ສ້າງກົມກອງໃຫ້ເຕີບໃຫຍ່ເຂັ້ມແຂງຢ່າງບໍ່ຢຸດຢັ້ງ, ພ້ອມທັງກຽມພ້ອມເຮັດສຳເລັດໜ້າທີ່ທີ່ພັກ, ປະເທດຊາດ ແລະ ປະຊາຊົນມອບໝາຍໃຫ້.